ຕະຕຸບຕັບຕຸບຕັບ ເປັນຕາຫູ. ອ້າວ ກາບທັກທາຍສະບາຍດີ ແລ້ວກໍສະຫວັດດີພີ່ນ້ອງຊາວລາວ ຫຼື ຊາວໄທຕ່າງປະເທດກໍດີ ທີ່ເຂົ້າມາຮັບຊົມ ແລະ ຕິດຕາມເປັນກຳລັງໃຈໃຫ້ຊ່ອງສັນຍານລູກບ້ານນາ. ບໍ່ມີຫຍັງຫຼາຍທຸກຄົນເອີຍ ຊິພາທຸກຄົນໄປເລາະເລບເບິ່ງບັນຍາກາດເຂົາເຈົ້າບູຊາ ຕອນໄລຍະໜຶ່ງລະ ຄອບຄົວເຂົາເຈົ້າລະຖືກໂຊກຮ້າຍ ໄຟເກມຈະໄໝ້ບ້ານໄໝ້ເຮືອນທຸກຄົນເອີຍ ກໍເລີຍບູຊາຮັບໂຊກບາດນີ້ ປະມານນີ້. ຖືວ່າຕອນ ກໍຄືຂ້ອຍວ່າທຸກຄົນ ບ້ານທີ່ອັນເກີດໄຟໄໝ້ຫັ້ນລະ ມື້ນີ້ລະເຂົາເຈົ້າຊິບູຊາກັບລະ ອັນ ຊຳລະ ວ່າງ່າຍຊະເນາະ ຊຳລະຄວາມໂຊກຮ້າຍອອກ ໃຫ້ມັນຢູ່ດີມີແຮງບາດນີ້. ອ້າວ ກ່ອນເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຜິດພາດປະການໃດກໍຂໍໂທດຂໍອະໄພ ຫຼືວ່າຕອບເມັ້ນຕອບຫຍັງເຂົ້າຫາທຸກຄົນບໍ່ທັນກໍຢ່າຖືຢ່າວ່າທຸກຄົນເດີ. ມື້ນີ້ກະບ້ານເຂົາເຈົ້າກະບໍ່ໄດ້ໄກປານໃດດອກທຸກຄົນ ກະຄືຄລິບຂ້ອຍລົງມາແລ້ວທຸກຄົນ ຜ່ານມາແລ້ວ ໄປເບິ່ງກ່ອນມັນ ຖືວ່າຜົນເສຍຫາຍກະບໍ່ໜັກບໍ່ໜາ ແຕ່ວ່າໜ້ອຍໜຶ່ງທຸກຄົນເດີ. ມື້ນີ້ເຂົາເຈົ້າບູຊາ ກໍເລີຍໄປເບິ່ງທຸກຄົນ ບັນຍາກາດນັ້ນ ກະຄືເຫັນແຫຼະທຸກຄົນເອີຍ ບັນຍາກາດເບິ່ງເນາະທຸກຄົນ ໄຟໄໝ້ອັນນີ້ແຫຼະທຸກຄົນເອີຍ ໄຟໄໝ້ກໍໄຟກໍນີ້ແຫຼະ ສິ່ງທີ່ເຂົາເຈົ້າວິນມັນໄໝ້ເກືອບຈະເຂົ້າມາບ້ານທຸກຄົນ ປະມານນີ້ແຫຼະທຸກຄົນນະ. ແຕ່ຂ້ອຍອາດຈະເລບໃຫ້ທຸກຄົນໄດ້ເຫັນກ່ອນເນາະ ບັນຍາກາດຕອນໄຟໃກ້ຈະໄໝ້ ໄໝ້ໂຕນີ້ກໍມາຊະນີ້ທຸກຄົນນີ້ ປະມານນີ້ແຫຼະທຸກຄົນເດີ. ເອົາເບິ່ງຂ້າງນອກຂ້າງໃນທຸກຄົນນະ ເວົ້າຜິດເວົ້າພາດໄປ. ເຂົາເຈົ້າກຳລັງອັນ ເຮັດເຄື່ອງ ປະມານນີ້ໄດ໋ ຖືວ່າເຮັດບຸນບ້ານກໍແມ່ນທຸກຄົນ. ບໍ່ທຳມະດາທຸກຄົນເອີຍ ບ້ານລາວຄັກ ດູດີຫຼູຫຼາ ແຕ່ວ່າມີບັນຫານິດໜ້ອຍ. ດີວົງຄັກເດີທຸກຄົນນີ້ ຖືວ່ານັ່ງອ້ອມ ກະປ໋ອງເທົ່ານັ້ນ ກະປ໋ອງ ເພິ່ນກະສູບອີ່ຫຼີ 2 ເມັດ. ມີຫັນໃຈຂ້າງແນ່ທຸກຄົນ ເພິ່ນປະດີທຸກຄົນນີ້ ທຸກຄົນ ເປັນຢ່າງນີ້ເນາະທຸກຄົນເນາະ ຄືວ່າແບບຮີດຄອງປະເພນີ ເຄີຍຖືມາແຕ່ດັ້ງເດີມ ດັ້ງເດີມ. ລຸງເດັ່ນເດ້ ອັນນັ້ນ ໄປພ້ອມດຽວເລີຍ. ເລບເບິ່ງບັນຍາກາດໃນໂຄກັນທຸກຄົນເດີ ໂອ້. ເອີຍ ເມນູໃນວັນນີ້ 48 ກໍຕາຍແປດ. ໂອ້ຍ ມັນແມ່ນ ບໍ່ແມ່ນທຳມະດານະ. ກະບໍ່ມີຫຍັງຫຼາຍທຸກຄົນ ມາໃຫ້ທຸກຄົນຊົມບັນຍາກາດເຂົາເຈົ້າຕົກແຕ່ງປະມານນີ້ແຫຼະທຸກຄົນ. ແຕ່ພາບມັນຈະໝູ່ໜຶ່ງທຸກຄົນເດີ. ບັນຍາກາດວັນນີ້ຄືຝົນຢາກຕົກທຸກຄົນເດີ ຝົນຢາກຕົກ ຟ້າຢາກຮ້ອງ ຄິດເຖິງນ້ອງຢູ່ຜູ້ເຊົາເພິ່ນວ່າ ເພິ່ນ ເຜົາໝາກເຂືອ ລາບໃສ່ປູໃສ່ປາທຸກຄົນເດີ. ຈັດງານລ້ຽງຕ້ອນຮັບຄວາມດີ ແລ້ວກໍຖິ້ມຄວາມຊົ່ວຮ້າຍທີ່ເກີດຂຶ້ນທຸກຄົນເດີ ກໍປະມານນີ້ໄດ໋. ຊົ່ວຮ້າຍກໍຄືເຫັນນັ້ນລະທຸກຄົນເດີ ໄຟໄໝ້ ກໍໄຟລາມໃສ່ເຮືອນເພິ່ນ ເພິ່ນກໍເລີຍບູຊາລ້າງໂຊຍ ໃຫ້ມັນວິດມັນວ່າງໄປ. ຖືວ່າຕອນໃໝ່ກໍຂ້ອຍກໍບໍ່ໄດ້ມາເຫັນທຸກຄົນ ຂ້ອຍກໍຕິດທຸລະປັບປັງ ເຈົ້າຂອງເຮືອນເພິ່ນກໍຍັງບໍ່ຢູ່ ວ່າງ່າຍຊະ ມີແຕ່ຊາວບ້ານເຂົາເຈົ້າພາກັນມາຫົດ ມາຫົດມາຫຍັງຊ່ອຍ ແລ້ວກໍຈຶ່ງໄດ້ມາມອດຊ່ອຍວະ ຈຶ່ງໄດ້ເປັນສະພາບບ້ານດັ້ງເດີມ. ຄັນວ່າບໍ່ມີຄົນຢູ່ໃນບ້ານນະ ຖືວ່າຂ້ອຍຄິດວ່າສະພາບບ້ານນີ້ສົງໄສຊິເປັນປູນ ຫຼືວ່າເປັນເສດເທົາ ວ່າງ່າຍຊະ. ແລ້ວກະລົດດັບເພີງເພິ່ນມາແຕ່ເມືອງບົວລະພາ ມາຊ່ອຍກູ້ ກະຄືວ່າລະ ໄກແດ່ ລົດຕົວເມືອງກະຖືວ່າບໍ່ມີຫຍັງດອກທຸກຄົນເອີຍ ຖືວ່າມັນແລ້ວ ມັນຈົບສິ້ນແລ້ວ. ບາດນີ້ມີແຕ່ຄວາມດີແຫຼະເຂົ້າມາ ຕາມຂ້ອຍຄິດນະນະ. ໂລໜຶ່ງສອງມື້ນັ້ນລະ ໄດ້ໂລກີບ. ໂອ້ 700,000 ປາຍ. ໂຕບໍ່ມີອະ. ບໍ່ທຸກເມືອງຂະໜາດແມງໄມ້ນະ. ກໍບໍ່ໄດ້ເບະໂຕຍິບແຮງເລີຍ. ເອົາຖືໝົດ. ໂຄມເຈົ້າລຸ້ນໃດຊະ? ໂຄມ 200,000. ເອີ ໂຄມທຳມະດາບໍ່ກິນບໍ່ນັ້ນໃດ. ຂ້ອຍໄປຄືນີ້ຄືບໍ່ມີເດ້ ໂຄມທຳມະດາ ໂຄມຫັນຊິນັ້ນບໍ່ມີ. ເອີ ຢູທູບເບີໃຫຍ່ເພິ່ນກໍມາຄືເກົ່າທຸກຄົນ ທຳມະດານະ ເພິ່ນກໍໄດ້.